ສະບາຍດີ ມື້ນີ້ມາພົບກັບສອງທີອີກເນາະ. ສອງທີຈະມາຣີວິວວິລລາໂຕທີ່ວ່າສອງທີເຄີຍຖ່າຍມາຫຼາຍໆເນາະ. ເຮົາມີຫຼາຍໆວິລລາ ແຕ່ຕອນນີ້ແມ່ນເຮົາເຮັດຊິແລ້ວແລ້ວເນາະ ປະມານ 70% ເນາະ. ແລ້ວສອງທີຊິໄປຣີວິວວ່າທາງໃນມີຈັກຫ້ອງນອນ ຈັກຫ້ອງນ້ຳ ແລ້ວກະຫ້ອງຄົວເດ້ເປັນແນວໃດເນາະ. ເອົາ ເຂົ້າໄປເບິ່ງນຳກັນ. ຕອນນີ້ເຮົາເຂົ້າມາຢູ່ທາງໃນແລ້ວເນາະ. ປົກກະຕິແມ່ນຈະມີສີ່ຫ້ອງນອນ ຫຼືວ່າຫ້າຫ້ອງນອນ, ແຕ່ຂະໜາດເຮົາຊື້ມາແລ້ວ ເຮົາຢາກຣີໂນເວດໃຫ້ເປັນຫົກຫ້ອງນອນເລີຍເນາະ. ຕອນນີ້ເວລາເຮົາເຂົ້າມາ ໂຕນີ້ຈະເປັນລິບວິງຣູມ ໃສ່ທີວີ ໜັງອີ່ຫຍັງກະໄດ້. ແລ້ວກະທາງນີ້ເປັນ ຂະໜາດເຮົາຊິເຮັດລິບວິງຣູມໂຕນີ້ເລີຍກະໄດ້ເນາະ ຫຼືວ່າເຮົາຈະເຮັດໂຕນີ້ເປັນຫ້ອງນອນທີໜຶ່ງ. ແລ້ວມາທາງນີ້ ອັນນີ້ເປັນຫ້ອງນ້ຳ ແລ້ວກະໂຕນີ້ເປັນຫ້ອງນອນທີສອງ. ອັນນີ້ເປັນບ່ອນດິນນິງຣູມ ແລ້ວບ່ອນກິນເຂົ້າ. ອັນນີ້ເຮືອນຄົວ ເຂົາເຈົ້າຈະເຮັດໂຄລສຄິດເຊິນ. ໄປເບິ່ງຊັ້ນສອງ. ຕອນນີ້ເຮົາຂຶ້ນມາຢູ່ຊັ້ນສອງນະ. ຊັ້ນສອງຈະມີສີ່ຫ້ອງນອນ. ອັນນີ້ເປັນຫ້ອງນອນທີໜຶ່ງເນາະ ເປັນຫ້ອງນອນທຳມະດາ ຈະມີຄົນຢູ່ໃນ ແລ້ວກະອັນນີ້ເປັນຫ້ອງນອນທີສອງ ແລ້ວກະຫ້ອງນ້ຳ. ອັນນີ້ເປັນມາສເຕີເບັດຣູມສອງຫ້ອງເດີ. ອັນນີ້ເປັນມາສເຕີເບັດຣູມທີ່ວ່າມີຫ້ອງນ້ຳໃນຕົວ. ໂຕນີ້ເປັນມາສເຕີເບັດຣູມ ມີຫ້ອງນ້ຳໃນຕົວຄືກັນ. ແລ້ວກະອັນນີ້ເປັນລະບຽງເນາະ. ຖ້າຫາກຕອນນີ້ເຈົ້າເປັນຄົນໜຶ່ງທີ່ວ່າກຳລັງຊອກຊື້ເຮືອນວິລລາ ຫຼືວ່າຊອກຊື້ຄອນໂດ ຫຼືວ່າອາພາດເມັນ ຕິດຕໍ່ຫາສອງທີໄດ້ເນາະ. ຖ້າເຈົ້າເປັນຄົນລາວ ສອງທີຊິໃຫ້ລາຄາພິເສດທີ່ສຸດເລີຍເດີ. ເອົາ ຂອບໃຈຫຼາຍໆ.